ຕົວນີ້ເລີຍເນາະ ສຳລັບລຸ້ນຂອງເຮົາເນາະ All Wheel Drive ຫຼື ຂັບເຄື່ອນສີ່ລໍ້ຕະຫຼອດເນາະ ມີ X Mode ເຊິ່ງບໍ່ໄດ້ມີໃນລຸ້ນອື່ນໆ. ສາກຈາກ 10% ຫາ 80% ພາຍໃນ 28 ນາທີ. ເປັນລົດໄຟຟ້າຄັນທຳອິດຂອງປະເທດລາວ ທີ່ໂຕໂຍຕ້າລາວໄດ້ນຳເຂົ້າມາຂາຍ. ສະບາຍດີ, ມື້ນີ້ເຮົາຈະມາຣີວິວໂຕໂຍຕ້າ bZ4X ນຳກັນເນາະ. ຄຸນນະພາບ, ຄວາມທົນທານ ແລະ ຄວາມໜ້າເຊື່ອຖື ສາມຢ່າງນີ້ເປັນສິ່ງທີ່ໂຕໂຍຕ້າເພິ່ນເນັ້ນໜັກໃນການຜະລິດລົດທຸກຄັນ ແລະ ມື້ນີ້ bZ4X ກໍຈະເປັນໜຶ່ງໃນນັ້ນທີ່ຈະມາເຊື່ອມຕໍ່ສິ່ງທີ່ໂຕໂຍຕ້າຜະລິດມາໃຫ້ແກ່ຕະຫຼາດບ້ານເຮົາ. ສຳລັບລົດຄັນນີ້ bZ4X ເປັນລົດໄຟຟ້າ 100% ເນາະ, ຂັບເຄື່ອນດ້ວຍມໍເຕີໄຟຟ້າທັງດ້ານໜ້າ ແລະ ດ້ານຫຼັງ, ຂັບເຄື່ອນສີ່ລໍ້, ຮັບປະກັນວ່າສາມາດໄປໄດ້ທຸກທີ່ທຸກເສັ້ນທາງໃນປະເທດບ້ານເຮົາ. ລົດໂຕໂຍຕ້າ bZ4X ນີ້ເປັນລົດໄຟຟ້າຄັນທຳອິດຂອງປະເທດລາວ ທີ່ໂຕໂຍຕ້າລາວໄດ້ນຳເຂົ້າມາຂາຍເນາະ ໃຫ້ແກ່ທຸກຄົນສາມາດຈັບຕ້ອງໄດ້, ສຳຜັດໄດ້ຕົວຈິງເນາະ. ເປັນລົດຜະລິດຢູ່ຍີ່ປຸ່ນເລີຍ ຈາກໂຮງງານໂມໂຕມາຊິເນາະ ທີ່ເຂົາເຈົ້າໄດ້ສ້າງລົດເລັກຊັສຫຍັງຕ່າງໆ. ຕາໄຟກໍຈະເປັນຕາ LED ຄົບຊຸດ ຈາກຊ້າຍຫາຂວາ, ຂວາໄປຊ້າຍ, ທາງກາງກໍຍັງມີເນາະ. ເພິ່ນເຮັດໃຫ້ເບິ່ງຄື Hammerhead Shark ເນາະ, ສະຫຼາມຫົວຄ້ອນ, ກໍໄດ້ເປັນການໂສມໃໝ່ທີ່ເບິ່ງທັນສະໄໝ, ອາດຈະສັງເກດເຫັນໄດ້ຈາກ Camry ຫຼືວ່າລົດ Toyota Crown ອື່ນໆ. ກະຈັງດ້ານໜ້າກໍຈະມີຊ່ອງຮັບອາກາດຫຍັງຕ່າງໆ, ແຕ່ເພື່ອແບບ aerodynamic ເນາະ, ເພື່ອບໍ່ໃຫ້ຕ້ານກະແສລົມແຮງ, ເຮັດໃຫ້ປະສິດທິພາບການຂັບຂີ່ປະຢັດຂຶ້ນເນາະ, ມີຄວາມໜັກແໜ້ນຂຶ້ນ, ເກາະພື້ນໄດ້ດີຂຶ້ນ. ທາງດ້ານໜ້າກໍຈະມີເຊັນເຊີສີ່ຈຸດເນາະ, ເຮົາເບິ່ງສີ່ຈຸດກໍເພື່ອຄວາມປອດໄພ ເວລາເຮົາເຂົ້າລ້ຽວ ອົງສາຫຍັງຕ່າງໆ ຫຼືວ່າມີລົດສວນທາງມາທາງດ້ານໜ້າ ມັນກໍຈະຈັບໃຫ້ໄດ້ເນາະ, ຢຸດກະທັນຫັນພ້ອມ. ຕາໄຟເນາະ ເພິ່ນກໍຈະມີຕາໄຟ Auto High Beam ຫຼືວ່າຕາໄຟສູງຕ່ຳອັດຕະໂນມັດເນາະ. ໝັ້ນໃຈໄດ້ເລີຍ ຄືຢູ່ແຕ່ບ້ານເຮົານີ້ ໂອ້ ເສັ້ນທາງທີ່ບໍ່ມີໄຟນີ້ ມັນຈະໄຕ້ໃຫ້ເປັນໄຟສູງອັດຕະໂນມັດ, ແຕ່ຖ້າມີລົດສວນທາງມາເນາະ ມັນກໍຈະປັບໃຫ້ເປັນໄຟຕ່ຳໃຫ້ທັນທີເລີຍ. ສຳລັບດ້ານເທິງນີ້ເນາະ ກໍຈະເປັນລະບົບຣາດາເນາະ, ກໍຈະເປັນການກວດຈັບລະບົບຄວາມປອດໄພທາງດ້ານໜ້າ ເຮັດວຽກຄຽງຄູ່ກັນກັບເຊັນເຊີເນາະ. ອັນນີ້ກໍພາຍນອກ ຟາກຊ້າຍມື ຟາກຄົນຂັບເລີຍເນາະ ກໍຈະເປັນບ່ອນສາກເນາະ, ກໍຈະຕ້ອງຍູ້ເປີດອອກມາເນາະ, ກໍຈະເປັນຫົວແບບນີ້ເລີຍເນາະ. ຫົວແບບນີ້ກໍຈະເປັນຫົວສາກແບບສາກົນເນາະ International Quality Standard ຖ້າເປັນ AC ກໍຈະເປັນ Type 2 ເນາະ, ຖ້າເປັນ DC ກໍຈະເປັນ CCS 2 ເຊິ່ງບ້ານເຮົາກໍມີສະໜອງຕາມຕູ້ສາກສາທາລະນະ. ຕົວນີ້ກໍຈະເປັນສີໄບໂທນເນາະ ຫຼືວ່າລົດສອງໂທນນັ້ນເອງ. ກໍຈະສັງເກດເຫັນໄດ້ເລີຍວ່າຫຼັງຄາຈະເປັນສີດຳເນາະ, ແລ້ວກໍຈະມີສີຂອງຕົວລົດ ແລະ ທາງດ້ານໂກບເຟັນເດີຟາກຊ້າຍກໍຈະເປັນສີດຳ, ເອີ້ນວ່າເປັນໄບໂທນສອງສີນັ້ນເອງ. ສີທີ່ເພິ່ນມີຈຳໜ່າຍກໍຈະມີສີ່ສີດ້ວຍກັນ. ຖ້າໃນພາສາລາວກໍຈະມີສີເທົາ, ສີແດງ, ສີຂາວ ແລະ ສີຟ້າ, ລວມກັນເປັນສີ່ສີນັ້ນເອງ. ຕີນລົດນີ້ກໍຂະໜາດ 20 ນິ້ວເນາະ, ໃຫຍ່ ແຕ່ວ່າກໍມີການອອກແບບທີ່ງາມເຕີບ, ຈະເຫັນໄດ້ວ່າເປັນຄ້າຍໆຄືເກັດນ້ຳແຂງນັ້ນເອງ. ຂະໜາດ 20 ນິ້ວນີ້ ຮັບປະກັນຄວາມເຂັ້ມແຂງ ແລະ ຄວາມທົນທານ. ແວ່ນຂ້າງນີ້ກໍສາມາດປັບດ້ວຍໄຟຟ້າໄດ້, ແຕ່ກໍຈະມີກ້ອງດ້ານລຸ່ມ. ພ້ອມກັນນັ້ນກໍຈະມີຕົວເປັນຄືຮີດເຕີ ຫຼືວ່າຄວາມຮ້ອນເນາະ, ບໍ່ໃຫ້ມີອາຍຂຶ້ນທາງດ້ານແວ່ນເນາະ, ເພື່ອຄວາມປອດໄພເວລາເຮົາຂັບລົດໃນສະຖານທີ່ທີ່ມີໝອກ. ມາເບິ່ງທາງດ້ານຫຼັງເນາະ, ລົງມາເນາະ, ນີ້ ສະປອຍເລີເນາະ, ເພິ່ນແຕ່ງມາໃຫ້ເນາະ. ຢ່າງໜ້ອຍລົດໄຟຟ້າກໍຈະມີຊຸດແຕ່ງໜ້ອຍໆໜຶ່ງເນາະ, ສະປອຍເລີຄູ່ກັນທາງດ້ານລຸ່ມນີ້ເລີຍ. ອັນນີ້ກໍຈະເປັນແບບຫາງເປັດ ເຂົາເຈົ້າເອີ້ນເປັນດັກເທລເນາະ, ຄຽງຄູ່ກັບສະປອຍເລີໄປເລີຍ. ລົງມາກໍຈະເປັນຕາໄຟ LED ຄົບຊຸດເນາະ, ບໍ່ມີດອກໄຟເລີຍເນາະ, ເປັນແຖບ LED ມາໝົດເລີຍເນາະ, ຈາກຊ້າຍຫາຂວາ, ຂວາຫາຊ້າຍ ແຍກກັນເນາະ, ໄຟເບຣກ, ໄຟຈອດ, ໄຟສັນຍານ ແຍກກັນຄົບຊຸດ. ລົງມາກໍຈະເປັນໂລໂກ້ໂຕໂຍຕ້າເນາະ, ພ້ອມກັນນີ້ກໍຈະເປັນຊື່ຂອງລຸ້ນເນາະ bZ4X. bZ4X ເນາະ, ຫຼາຍຄົນອາດຈະບໍ່ເຂົ້າໃຈ ມັນແມ່ນຫຍັງ bZ4X. BZ ແມ່ນຄຳວ່າ Beyond Zero ນັ້ນເອງ ຫຼືພາສາອັງກິດກໍຈະເປັນແບບແນວທາງຂອງໂຕໂຍຕ້າ ເພື່ອຫຼຸດຜ່ອນການປ່ອຍອາຍເສຍ ຫຼືປ່ອຍຄາບອນໄດອອກໄຊເນາະ ໃຫ້ເປັນສູນພາຍໃນປີ 2050. ສ່ວນຕົວ 4 ເນາະ, 4 ນີ້ແມ່ນຂະໜາດ ກໍຈະເປັນຂະໜາດຂອງຕົວລົດທີ່ເປັນ SUV ຂະໜາດ D segment ເນາະ, ແລ້ວກໍຕົວ X ນີ້ເປັນ SUV ນັ້ນເອງ. ພ້ອມກັນນັ້ນກໍຈະມີເຊັນເຊີສີ່ຈຸດເນາະ, ເຮັດວຽກຄຽງຄູ່ກັນອ້ອມລົດເລີຍ, ລວມກັນມີທັງໝົດແປດຈຸດເນາະ. ທາງດ້ານນີ້ກໍຈະມີເປັນກ້ອງເນາະ, ມີສອງກ້ອງດ້ວຍກັນເນາະ, ຈະເປັນ ໜຶ່ງ ເປັນກ້ອງຂອງຕົວແວ່ນດ້ານໃນເນາະ ເຂົາເຈົ້າຈະເອີ້ນວ່າເປັນແວ່ນດິຈິຕອນເນາະ digital camera ເຊິ່ງເຮັດໃຫ້ເຫັນອົງສາທາງດ້ານຫຼັງຫຼາຍຂຶ້ນ ຖ້າປຽບທຽບກັບແວ່ນເບື້ອງຫຼັງປົກກະຕິ. ອີກກ້ອງໜຶ່ງກໍຈະເປັນກ້ອງຖອຍເນາະ ເວລາເຮົາຖອຍຫຍັງຕ່າງໆ. ລວມທັງໝົດກໍຈະມີກ້ອງດ້ວຍກັນສີ່ຈຸດ ທັງໜ້າ ທັງຫຼັງ ແລະ ດ້ານຂ້າງ ລວມກັນເປັນສີ່ຈຸດ. ຊ່ວງລ່າງກໍຖືວ່າສູງເຕີບເນາະ ຊ່ວງລ່າງຖືວ່າ 20 ເຊັນພຸ້ນໃດ໋ນີ້ ຖືວ່າເປັນລົດໄຟຟ້າທີ່ມີຊ່ວງລ່າງສູງເນາະ ຮັບປະກັນບໍ່ໃຫ້ມີການກະແທກຈາກດ້ານລຸ່ມໄປຫາແບັດເຕີຣີເນາະ ເຮັດໃຫ້ມີຄວາມທົນທານ ແລະ ຂັບໄປໃສກໍໄດ້ ບໍ່ຕ້ອງຫ່ວງເລື່ອງຊິຕົກຂຸມ ຫຼືວ່າຊິໂຕນ. ປະຕູຫຼັງເປັນປະຕູໄຟຟ້າຮ້ອຍເນາະ ບໍ່ໄດ້ມີໄຮໂດຣລິກ ບໍ່ມີຫຍັງ ບໍ່ມີສຽງຫຍັງພ້ອມ. ພ້ອມກັນນັ້ນມີເຊັນເຊີເຕະເນາະ ເຊັນເຊີເຕະ ແລ້ວກໍຖອຍອອກມາ ມັນກໍຊິຍົກຂຶ້ນເອງ ງ່າຍດາຍສະບາຍເນາະ. ຮັບປະກັນຄວາມປອດໄພເນາະ ມີແຮງກະແທກໜ້ອຍດຽວກໍຢຸດໃຫ້ ເຫັນບໍ່? Safety ເປັນ priority ຫຼືວ່າເປັນສິ່ງທີ່ຕົ້ນໆຂອງໂຕໂຍຕ້າຮັບປະກັນມາໃຫ້. ຖ້າມີຫຍັງກີດຂວາງ ຫຼືມີເດັກນ້ອຍບໍມາຕັນ ມັນບໍ່ໜີບ. ທັງໝົດນີ້ສາມາດບັນຈຸໄດ້ 452 ລິດ. ລົດໃຜຢາກປັບບ່ອນນັ່ງເນາະ ມີສຳພາລະຂະໜາດໃຫຍ່ຂະໜາດກວ້າງເນາະ ກໍສາມາດປັບໃຫ້ມັນລົງໄປພັບໄດ້ເນາະ ບໍ່ໄດ້ຍາກ ໜ້ອຍດຽວ ຈຸກໆ ກວ້າງ ເຫັນບໍ່? ລຽບໄປເລີຍເນາະ ຮັບໄດ້ເປັນພັນກວ່າລິດເລີຍ. ເຂົ້າມາທາງດ້ານໃນເນາະ ໂອ້ ກໍຮູ້ສຶກກວ້າງຂວາງເນາະ ພື້ນທີ່ມີບ່ອນວາງແຂນຫຍັງຄົບຈົບເຈືອ. ພວງມາໄລກໍມາດຕະຖານໂຕໂຍຕ້າເນາະ ຕົວນີ້ກໍຖ້າຮູບຊົງກໍຈະຄ້າຍໆຂອງອາວພາດເນາະ ຖືວ່າເປັນລົດຫຼູເລີຍແຫຼະ ເພິ່ນເອົາມາໃຫ້ເລີຍເດ້ນີ້ເນາະ. ກໍຈະມີພວກປັບເຊັນເຊີລະບົບຫຍັງຕ່າງໆເນາະ Cruise Control ກໍຢູ່ຟາກຂວາມື ນີ້ ມີ Paddle Shift ມາໃຫ້ພ້ອມ ປັບເກຍ ປັບຄວາມໄວຫຍັງຕ່າງໆ. ຄອນໂຊນໜ້າເນາະ ໜ້າປັດເນາະ ແຜງຂໍ້ມູນການຂັບຂີ່ຕ່າງໆ ກໍຈະຢູ່ໃນນີ້ ຂະໜາດ 7 ນິ້ວເນາະ ເຫັນໄດ້ເລີຍວ່າມີລະບົບສາມາດປັບເບິ່ງຄວາມໄວ ອັດຕາການເລັ່ງ ປະສິດທິພາບການປະຢັດພະລັງງານໄຟຟ້າກໍຈະລະບຸໄວ້ໃຫ້. ສັງເກດເຫັນໄດ້ເລີຍເນາະ ຂະໜາດນັ່ງຢູ່ນີ້ແດດສ່ອງມາເນາະ ກໍຍັງເຫັນໜ້າຈໍຢູ່ ກໍຖືວ່າສະຫວ່າງເຕີບ. ອັນໜ້າຈໍມິເຕີກໍສະຫວ່າງ ໜ້າຈໍອອດິໂອກໍແຮງສະຫວ່າງເນາະ. ຕົວນີ້ເປັນໜ້າຈໍດຽວກັນກັບລົດອາວພາດເລີຍ ລົດຫຼູເນາະ ໜ້າຈໍ 14 ນິ້ວມາເລີຍເນາະ ເປັນ Complete Build Unit ເນາະ ບໍ່ໄດ້ມີຫຍັງທີ່ຕ້ອງກັງວົນເນາະ ກ່ຽວກັບລົດໂຕໂຍຕ້າ ເພາະລະບົບຂັບເຄື່ອນຫຍັງຕ່າງໆ ກໍໄດ້ແຍກມາໃຫ້ເລີຍ ບໍ່ໄດ້ແບບຕ້ອງໄປລັອກລົດຢູ່ໜ້າຈໍ ເຂົ້າ Four Wheel ຢູ່ໜ້າຈໍເນາະ ເພາະການຂັບຂີ່ຫຍັງຕ່າງໆ ເພິ່ນແຍກມາໃຫ້ເລີຍ ໜ້າຈໍອອດິໂອກໍພໍອອດິໂອ ເພື່ອຄວາມບັນເທີງ ເນັ້ນເປັນຫຼັກ ບໍ່ໄດ້ແບບຊິເອົາການປັບເກຍ ການເບຣກ ການອີ່ຫຍັງຕ່າງໆ ເຂົ້າໄປຢູ່ໃນຈໍ ຕ່າງກັບລົດໄຟຟ້າອື່ນໆ. ຈໍກາງເນາະ ກໍຈະເປັນຈໍອອດິໂອຂະໜາດ 14 ນິ້ວເນາະ ເປັນຈໍດຽວກັນກັບອາວພາດເນາະ ເຊິ່ງສາມາດຮອງຮັບ Android Auto ແລະ Apple CarPlay ໄດ້ຢ່າງດີ. ໜ້າຈໍອອດິໂອກໍເຮັດວຽກຄຽງຄູ່ກັບເຄື່ອງສຽງ JBL ເນາະ ເຊິ່ງໃຜຟັງເພງ ຫຼືວ່າໃຜມັກຟັງເພງ ຫຼືໃຜຫຼິ້ນດົນຕີກໍຈະຮູ້ຢູ່ແລ້ວເນາະວ່າລຳໂພງ JBL ນີ້ຖືວ່າເປັນລຳໂພງທີ່ຄຸນນະພາບສູງ ມາດຕະຖານລະດັບສາກົນເນາະ ເປັນໜຶ່ງໃນແບຣນໜຶ່ງທີ່ດີທີ່ສຸດໃນໂລກຊັ້ນແຫຼະເນາະ. ກໍໄດ້ມາກັບໂຕໂຍຕ້າເນາະ ເພິ່ນກໍເຮັດມາໃຫ້ມີລຳໂພງທັງໝົດເກົ້າຈຸດອ້ອມຕົວລົດ. ສຳລັບລົດໂຕໂຍຕ້າ BZ4X ເນາະ ກໍຈະມີສອງສີພາຍໃນໃຫ້ລູກຄ້າເລືອກເນາະ ໜຶ່ງມາກໍຈະເປັນສີນີ້ເລີຍ ເປັນສີດຳເນາະ Black ແຕ່ອີກສີໜຶ່ງກໍຈະເປັນສີ Light Grey ເນາະ ຫຼືວ່າສີເທົາເນາະ ກໍຈະມີການເຕີມແຕ່ງໃຫ້ທັງດ້ານໜ້າ ແລະ ດ້ານຂ້າງມີສີເທົາປະສົມໄປນຳເນາະ. ຖ້າແບບເປັນລູກຄ້າທີ່ມັກສີສະຫວ່າງແດ່ ສາມາດໃຊ້ລະບົບຄວບຄຸມສຽງເນາະ ເຊິ່ງຕົວນີ້ເພິ່ນກໍຈະສາມາດຮອງຮັບໄດ້ພາສາຫຼາຍພາສາເນາະ ບໍ່ວ່າຈະເປັນພາສາໄທກໍໄດ້ ພາສາອັງກິດກໍໄດ້ ພາສາຫວຽດ ພາສາອິນໂດ ຍີ່ປຸ່ນ ໄດ້ໝົດເນາະ ກໍຈະເປັນຄວາມແຕກຕ່າງ. ນອກນັ້ນກໍຈະມີຟັງຊັນອື່ນໆ ທີ່ເຮົາສາມາດເຊື່ອມຕໍ່ໂທລະສັບເຂົ້າກັບໜ້າຈໍຂອງຕົວລົດໄດ້ພ້ອມ. ສົມມຸດເຮົາກຳລັງສາກຢູ່ເນາະ ເຮົາກໍມີແຕ່ເປີດວິດີໂອເບິ່ງອົງສາເນາະ ເຕະບານໄດ້ເຈົ້າ. ປັບແອ ປັບແອມັນປັບຢູ່ໜ້າຈໍເນາະ ກໍຈະມີ Climate Control ມາໃຫ້. ໂອ້ ຕົວນີ້ເນາະ ມີເຄື່ອງກອງອາກາດ Nano X ເນາະ ພ້ອມກັນນັ້ນສາມາດກອງອາກາດ PM ຝຸ່ນ ສາມາດກອງອາກາດຝຸ່ນ PM 2.5 ໄດ້ພ້ອມເນາະ. ຍັບລົງມາລຸ່ມເນາະ ເຮົາກໍຈະນີ້ມີໄຟສັນຍານເນາະ ອັນນີ້ກໍຈະເປັນຕົວ Wireless Charger ເນາະ ສາກໄດ້ສອງບ່ອນພ້ອມກັນເລີຍ. ຕົວນີ້ເພິ່ນຈະເອີ້ນວ່າເປັນຕົວ Shift to Wire System ຫຼືວ່າການກົດໝູນເພື່ອປັບເກຍນັ້ນເອງເນາະ ບໍ່ໄດ້ແບບປັບຢູ່ໜ້າອັນນີ້ເດ້ ປັບ ມີແຕ່ເຮົາຍູ້ລົງເນາະ ແລ້ວເຮົາກໍມີແຕ່ປິ່ນໄປຊ້າຍຂວາ ເພື່ອໄປໜ້າ ແລະ ຊ້າຍເພື່ອໄປດ້ານຫຼັງ ແລ້ວບາດເຮົາຈອດ ເຮົາກໍມີແຕ່ມາກົດປຸ່ມ P ປັບ ປົດລັອກອອກລົດຢ່າງປອດໄພ. ກ້ອງຮອບຄັນກໍຈະມີສີ່ຈຸດເນາະ ເຮົາສາມາດເບິ່ງໄດ້ເລີຍຈາກບ່ອນນີ້ ບໍ່ວ່າຈະເປັນຕອນເຮົາຂັບຂີ່ກໍຄືກັນເນາະ ຖ້າລົດຮູ້ວ່າມັນກຳລັງຊະລໍຕົວຢູ່ໄຟແດງ ມັນກໍຈະປັບເປັນກ້ອງສັນຍານມາໃຫ້ ກ້ອງຮອບຄັນມາໃຫ້ເລີຍເນາະ ເຮັດໃຫ້ເຮົາໝັ້ນໃຈ ເວລາເຮົາຂັບຖອຍລົດຫຍັງຕ່າງໆ ເຂົ້າເກຍຖອຍ ມັນກໍຈະຂຶ້ນມາໃຫ້ພ້ອມກັນຄືກັນ. ຕົວນີ້ເລີຍເນາະ ສຳລັບລຸ້ນຂອງເຮົາເນາະ All Wheel Drive ຫຼື ຂັບເຄື່ອນສີ່ລໍ້ຕະຫຼອດເນາະ ມີ X Mode ເຊິ່ງບໍ່ໄດ້ມີໃນລຸ້ນອື່ນໆເນາະ. X Mode ນີ້ແມ່ນເພື່ອຫຍັງ? ເພື່ອເວລາເຮົາຢາກຂີ່ໃນເສັ້ນທາງທີ່ເປັນຂີ້ຕົມບໍ ທາງລາດຊັນທີ່ເຮົາອາດຈະຢ້ານວ່າລົດຄາ ເຮົາສາມາດໃຊ້ X Mode ນີ້ໄດ້ເພື່ອການບືນຂອງຕົວລົດເນາະ. ນີ້ມີບ່ອນວາງຈອກສອງບ່ອນເນາະ ອັນນີ້ຕັບໂລທາງກາງເນາະ ສາມາດເປີດຊ້າຍ ແລ້ວກໍເປີດຂວາໄດ້ເນາະ. ຖ້າສົມມຸດຜູ້ໂດຍສານນັ່ງດ້ານຂ້າງກໍເປີດເອງ. ເບາະເອງເນາະ ເບາະນີ້ເປັນຜະລິດຕະພັນຈາກຍີ່ປຸ່ນເນາະ ເປັນຄຸນນະພາບຍີ່ປຸ່ນເລີຍ ເຮັດມາດ້ວຍໜັງສັງເຄາະ. ການທີ່ໂຕໂຍຕ້າປ່ຽນມາໃຊ້ໜັງສັງເຄາະຈາກໜັງແທ້ ກໍຄືໜຶ່ງມາ ເພິ່ນບໍ່ຢາກມີການທາລຸນ ຫຼື ມີການຂ້າສັດເນາະ ຮ້ອນຊ້າເນາະ ມັນຈະຮັບຄວາມເຢັນໄດ້ດົນເນາະ ມັນຈະບໍ່ຮ້ອນໄວ. ເມື່ອເວລາເຮົາ ຄືນີ້ແຫຼະ ເຮົາຈອດລົດປະໄວ້ດົນລະ ມັນຈະລະບາຍຄວາມຮ້ອນໄດ້ໄວຂຶ້ນ ແລະກະດີຂຶ້ນກວ່າເກົ່າ. ເບາະຄົນຂັບເນາະ ແລະ ຜູ້ໂດຍສານສາມາດປັບໄດ້ແປດທິດທາງ. ອັນນີ້ຈະເປັນກ້ອງມອງຫຼັງ ຫຼື ເບິ່ງຫຼັງແບບດິຈິຕອນເນາະ. ອັນນີ້ກະຈະເພິ່ນ ສ່ວນຫຼາຍແມ່ນໃຫ້ລົດຫຼູເດ້ນີ້. ອັນນີ້ກະເພິ່ນໄດ້ເອົາມາໃຫ້ສຳລັບ BZ4X ຄັນນີ້ເນາະ. ເປັນຊັນຣູຟເນາະ ຫຼັງຄາໂປ່ງແສງ ຮັບແສງໄດ້ ແທ້ເພິ່ນກະຖືວ່າໃຫຍ່ເຕີບເນາະ ເປັນຊັນຣູຟແຜ່ນດຽວເລີຍເນາະ. ແນ່ນອນເລີຍ ສຳລັບໃຜທີ່ແບບ ໂອ້ ຢາກຂັບລົດໄປຕອນກາງຄືນເນາະ ສາມາດເປີດສະຫວ່າງຮັບແສງ ຫຼື ເບິ່ງດາວໄດ້ພ້ອມ. ຟາກຄົນຂັບເນາະ ກໍຈະມີເມມໂມຣີຊີດເນາະ ຫຼືວ່າເບາະທີ່ຈົດຈຳໄດ້ເນາະ. ສົມມຸດອາດຈະປ່ຽນກັນຂັບເບາະ ລະຫວ່າງຜົວກັບເມຍເນາະ ຫຼືວ່າແຟນ ຫຼືວ່າພໍ່ກັບແມ່ມັກມາສະຫຼັບຂັບກັບລູກເບາະ. ນີ້ກໍຄືໂດຍລວມທາງດ້ານໜ້າເນາະ ເພິ່ນກໍໃຫ້ມາຫຼາຍເຕີບເດ້ນີ້ ໃຫ້ຄວາມສຳຄັນກັບຄວາມສະດວກສະບາຍເນາະ. ໄປ ຈັກໜ້ອຍເຮົາໄປເບິ່ງທາງດ້ານຫຼັງນຳກັນ. ຫຍັບມາທາງດ້ານຫຼັງເນາະ ກໍຄືຍັງກວ້າງຢູ່ເດ້ນີ້. ເຮົາເອງເນາະ ກໍແມັດ 75 ກະ ອັນນີ້ກະບໍ່ໄດ້ຖົມ ນອກຈາກຖົມແລ້ວກະຫົວກະບໍ່ໄດ້ຈຸ. ນີ້ ເອົາຈາກເທິງລົງລຸ່ມເນາະ ກະພື້ນທີ່ ອັນນີ້ນີ້ຕັ້ງຫຍັບມາຈຳສຸດເລີຍເດ້ນີ້ ຈຳສຸດແລ້ວ ກະຍັງມີພື້ນທີ່ຕັ້ງວ່າພຸ້ນອີກກຳປັ້ນໜຶ່ງເພື່ອວາງຂາ ກະບໍ່ຮູ້ສຶກແບບແໜ້ນແອອັດ ສາມາດພັບປັບໄດ້ເນາະ 60-40 ໝາຍເຖິງຫຍັງເນາະ 60 ກະຟາກນີ້ກໍລົງມາ 60 ແລະ ອີກ 40 ຢູ່ຟາກນີ້ ສາມາດແບບປັບສະຫຼັບກັນໄດ້ ຫຼືວ່າສາມາດປັບມາໝົດເລີຍກໍໄດ້ເຊັ່ນກັນ. ນີ້ເນາະ ບ່ອນວາງແຂນເນາະ ສາມາດວາງແຂນໄດ້ນີ້ ແລ້ວກໍແຖບນີ້ເລີຍ ເພິ່ນເຮັດມາໃຫ້ວາງໂທລະສັບ ຫຼືຖ້າມີແບບໄອແພັດອີ່ຫຍັງກໍມາເບິ່ງໜັງຢູ່ນີ້ໄດ້ເນາະ ສາມາດປັບໄດ້ສະບາຍ. ນີ້ມີແອມາໃຫ້ພ້ອມເນາະ ປັບອາກາດເນາະ ຈາກທາງດ້ານໜ້າ ແລ້ວກໍສາມາດປັບມຸມທິດທາງຂອງລົມໄດ້. ນີ້ດ້ານຫຼັງມີເບາະເຢັນ. ໃຜແບບທີ່ຂຶ້ນລົດມາລະຮ້ອນ ໂອ້ ຢ້ານເບາະຮ້ອນ ເຂົ້າມາໃນລະກໍມີແຕ່ກົດປຸ່ມນີ້ປັບ ລົມກໍຊິຂຶ້ນມາເລີຍເນາະ ຢ່າສູ່ຕົກໃຈແລ້ວກໍແລ້ວ. USB Type C 3.0 ເນາະ ກໍໃຫ້ຄວາມໄວສາກໄດ້ເຖິງ 20 ຫຼື 25 ວັດ ແນ່ນອນກໍສາກໄວເຕີບເດ້. ແອແບັກທາງດ້ານຂ້າງກໍປ້ອງກັນມາຮອດທາງດ້ານຫຼັງເນາະ ຈາກເຄີເທີນ. ແອແບັກກໍມີທັງໝົດແປດຈຸດດ້ວຍກັນເນາະ. ແລ້ວນີ້ເນາະ ກໍຈະເປັນສັງລວມຄ່າວໆເນາະ ກ່ຽວກັບພາຍໃນ ກໍຖືວ່າເພິ່ນກໍ ໂຕໂຍຕ້າຈັດມາໃຫ້ເຕັມອີ່ຫຼີເນາະ. ຈັກໜ້ອຍເຮົາໄປລອງຂັບນຳກັນເນາະ. ດຽວນີ້ເຮົາກໍມາລອງຂັບເນາະ ກະ first impression ກະຄວາມຮູ້ສຶກທຳອິດກະຖືວ່ານິ້ມເນາະ ເປັນຍ້ອນລົດໜັກເນາະ ລໍ້ໃຫຍ່ເນາະ ກະຮູ້ສຶກຂັບນິ້ມສະບາຍເນາະ. ມິດຈາກການທີ່ມີບານກະຈົກທີ່ເປັນແບບບານກະຈົກອາຄູສຕິກເນາະ ທີ່ມີສອງບານຕິດກັນ ເຮັດໃຫ້ເກັບສຽງພາຍໃນລົດ ແລະ ບໍ່ໃຫ້ສຽງເຂົ້າມາຈາກພາຍນອກໄດ້ຫຼາຍ. ຊ່ວງລ່າງກະຮູ້ສຶກວ່ານິ້ມດີ ຈະເປັນຍ້ອນຖານ e-TNGA ທີ່ໂຕໂຍຕ້າໄດ້ອອກແບບເພື່ອໃຫ້ມີການປັບຕົວໃນການເຂົ້າໂຄ້ງ, ການໂຕນ, ການຂຶ້ນຄ້ອຍຫຍັງຕ່າງໆ ເພື່ອໃຫ້ຄວາມນິ້ມນວນເນາະ. ສ່ວນທັດສະນະວິໄສເນາະ ບານກະຈົກດ້ານໜ້າກວ້າງເຕີບ. ເຮົາກໍຄົນຕົວສູງແດ່ ແຕ່ກໍໝັ້ນໃຈເລີຍເນາະ ຖ້າຜູ້ໃດຕົວນ້ອຍບໍ ຕ້ອງການການເຫັນຢ່າງກວ້າງຂວາງເນາະ ຮັບປະກັນ BZ4X ນີ້ ບານກະຈົກໜ້າກວ້າງໃຫຍ່ ແລ້ວກໍເຫັນເລິກພ້ອມ. ຈໍອອດິໂອນີ້ກໍຊ່ວຍໄດ້ຫຼາຍເນາະ ຖ້າໃຜແບບໄປຕ່າງແຂວງ ຫຼື ໄປຕ່າງປະເທດ ບໍ່ຮູ້ເສັ້ນທາງນີ້ ກໍສາມາດເປີດໃຊ້ Android Auto ຫຼື Apple CarPlay ເພື່ອເຂົ້າເບິ່ງ Google Map ບໍ ຫຼືວ່າ Apple Map. ນອກນັ້ນເນາະ Android Auto ແລະ Apple CarPlay ເຮົາກໍສາມາດຮັບໂທລະສັບຜ່ານທາງດ້ານນີ້ໄດ້ ເບິ່ງແອັບຫຍັງຕ່າງໆ. ນີ້ ແລ້ວກໍມີຕົວນີ້ນີ້ສຳຄັນເລີຍເນາະ ມັນຈະເປັນເຂັມອິນດິເຄເຕີ ຫຼື ຕົວວັດແທກເນາະ. ສົມມຸດເຮົາກຳລັງຂັບແຮງເນາະ ມັນກໍຈະມີຂີດທີ່ຂຶ້ນມາຫາພາວເວີເນາະ. ເຮົາຂັບໄວຫຼາຍ ມັນກໍຈະພາວເວີສູງຂະໜາດນັ້ນ. ແຕ່ກົງກັນຂ້າມ ຖ້າເຮົາກຳລັງລົງຄ້ອຍ ເຮົາກຳລັງຄ່ອຍໆຢຽບເບຣກ ເຮົາກຳລັງຂັບດ້ວຍຄວາມໄວຄົງທີ່ ຕົວສີຟ້າໆທີ່ຂຽນວ່າຊາຈິ້ງເນາະ ມັນກໍຈະຍາວຂຶ້ນ ຍາວລົງມາເນາະ. ອັນນີ້ມັນໝາຍເຖິງຫຍັງ? ມັນໝາຍເຖິງວ່າເວລາທີ່ເຮົາກຳລັງຊາຈິ້ງນັ້ນ ມັນກຳລັງເອົາກະແສພະລັງງານຈາກການເບຣກ ຫຼື ຈາກການຂັບດ້ວຍຄວາມໄວຄົງທີ່ນັ້ນ ຜັນມາສູ່ແບັດເຕີຣີນັ້ນເອງ. ສຳລັບມໍເຕີໜ້າ ແລະ ມໍເຕີຫຼັງຈະເຮັດວຽກຮ່ວມກັນ. ລົດຄັນນີ້ເອງເນາະ ສາມາດມີພະລັງງານຫຼາຍສຸດໄດ້ເຖິງ 255 ກິໂລວັດ. ຖ້າແປໄປໃສ່ຫົວໜ່ວຍແຮງມ້າກໍຢູ່ທີ່ປະມານ 342 ແຮງມ້າເນາະ. ກໍຖືວ່າແຮງຫຼາຍເນາະ. ປຽບທຽບກັບລົດໄຟຟ້າອື່ນໆນີ້ ອາດຈະບໍ່ຮອດ 300 ແຮງມ້າຊ້ຳເນາະ, ແຕ່ໂຕນີ້ 342 ແຮງມ້າ ຂັບເຄື່ອນລໍ້ໜ້າ ແລະ ລໍ້ຫຼັງ. ສຳລັບການຂັບຂີ່ເນາະ ຖ້າສົມມຸດ ໂອເຄ ບ້ານໃຜຍັງເປັນທາງດິນແດງຢູ່ ອາດຈະເຂົ້າເຖິງຍາກ ຕ້ອງມີການເຂົ້າຊ່ວງໜ້າຝົນເນາະ, ບ້ານເຮົາກໍຝົນແຮງຢູ່ແລ້ວ ມີຂີ້ຕົມຫຼາຍບໍ ດິນປຽກບໍ ດິນແດງ. ອັນນີ້ຮັບປະກັນເລີຍ ຖ້າເຮົາຕ້ອງການເນາະ ກໍສາມາດໃຊ້ X Mode ໄດ້ ເພື່ອໃຫ້ຊ່ວຍໃນການບືນໃຫ້ການຂັບຂີ່ ບໍ່ມີການທີ່ແບບລໍ້ຈະສະບັດ ຫຼືວ່າລໍ້ຈະຄາຂີ້ຕົມເລີຍເນາະ. ສາມາດຮັບປະກັນວ່າ X Mode ນີ້ຊ່ວຍໄດ້ຫຼາຍເຕີບ. ນອກນັ້ນເນາະ ໂຕໂຍຕ້າກໍໃຫ້ຄວາມສຳຄັນກ່ຽວກັບລະບົບເຊຟຕີ້ພາຍໃນເປັນຫຼັກຢູ່ແລ້ວ, ບໍ່ວ່າຈະເປັນລະບົບ Pre Collision System ຫຼືວ່າການເບຣກກ່ອນການຕຳເນາະ, ແລ້ວກໍລະບົບ Lane Departure Alert ເວລາເຮົາຊິຂັບລົດອອກນອກເລນເນາະ ມັນກໍສາມາດແຈ້ງໃຫ້ເຮົາໄດ້. ລະບົບ Cruise Control ນີ້ຄືເຮົາຂັບຢູ່ເສັ້ນທາງທີ່ມີເລນ ຫຼືວ່າຂັບຢູ່ທາງດ່ວນ ແລ້ວເຮົາຕ້ອງການແບບ ເຮົາບໍ່ຕ້ອງແບບຢຽບຄັນເລັ່ງໄວ້ຕະຫຼອດ, ເຮົາສາມາດເອົາຂາເຮົາມາພັກຜ່ອນໄດ້. ມັນຈະມີຕົວ FCTA ຫຼືວ່າການແຈ້ງເຕືອນທາງດ້ານໜ້າ. ສົມມຸດເຮົາໄປຈອດໄຟແດງ ແລ້ວເຮົາກຳລັງຈະອອກຕົວ ສຳຜັດມີລົດສວນທາງມາບາດນີ້ ຫຼືວ່າແລ່ນຕັດໜ້າ ມັນກໍຈະເບຣກກະທັນຫັນພ້ອມເນາະ. ອັນນີ້ກໍຈະເປັນຟັງຊັນເຊຟຕີ້ຂອງໂຕໂຍຕ້າ. Safety Sense ຕົວນີ້ກໍຈະຢູ່ທີ່ Safety Sense 3.0 ກໍຖືວ່າເປັນລະບົບໄຮເທັກຂອງໂຕໂຍຕ້າແລ້ວ. ໂດຍດຽວນີ້ເຮົາກໍມາລອງເທສໂຕການສາກຢູ່ເນາະ, ກໍເຫັນໄດ້ວ່າອັນນີ້ເຮົາມີແຕ່ຫາກໍສຸບສາຍສາກ ແລ້ວກໍມາສາກ ມານັ່ງຖ້າຢູ່ໃນລົດເນາະ, ມັນກໍຂຶ້ນວ່າມັນກຳລັງສາກເທົ່າໃດ, ຕ້ອງການອີກຈັກນາທີຈຶ່ງສາກໄປຮອດ 80% ເນາະ. ແຕ່ເຮົາກໍສາມາດມາໃຊ້ອອບຊັນ ແລະ ຟັງຊັນອື່ນໆໄດ້ຢູ່ພາຍໃນຕົວລົດ ໂດຍການທີ່ເຮົາກົດປຸ່ມສະຕາດສອງເທື່ອເນາະ ໃຫ້ມັນຂຶ້ນມາເປັນ My Room Mode ເນາະ, ມັນຈະຂຶ້ນມານີ້ປັບ ມັນຈະຂຽນວ່າ Caution ແລະ ລະບົບຄວາມປອດໄພຫຍັງຕ່າງໆ ແລ້ວກະໃຫ້ເຮົາຮູ້ວ່າມັນກຳລັງສາກຢູ່ ເຮົາກໍມີແຕ່ກົດ Yes ເນາະ. ເຮົາກໍສາມາດໃຊ້ລະບົບແອຫຍັງໄດ້ ອາດຈະເບິ່ງຟັງເພງຫຍັງຕໍ່ໄດ້ ໂດຍທີ່ຮູ້ວ່າແບັດເຕີຣີນີ້ກຳລັງສາກຢູ່. ເຊິ່ງວ່າລົດໄຟຟ້າບາງລຸ້ນຈະບໍ່ມີເນາະ, ຍ້ອນວ່າອາດຈະບໍ່ສາມາດສະໜອງພະລັງງານໃນຂະນະທີ່ສາກໄດ້ ແລ້ວກໍມາໃຊ້ຕົວຟັງຊັນນີ້ໄດ້. ແຕ່ວ່າສຳລັບໂຕໂຍຕ້າເນາະ ສາມາດສາກໄດ້ນຳ ແລ້ວກໍສາມາດມາໃຊ້ຟັງຊັນຢູ່ໃນນີ້ໄດ້ ໃນກໍລະນີແບບໄປສາກຢູ່ຕູ້ສາກທີ່ບໍ່ມີຄາເຟ ຫຼື ຮ້ານອາຫານທີ່ສາມາດໄປນັ່ງພັກຖ້າໄດ້ເນາະ. ອັນນີ້ກໍຈະເປັນອອບຊັນໜຶ່ງທີ່ໂຕໂຍຕ້າພູມໃຈສະເໜີ ແລະ ໃຫ້ຄວາມສະດວກສະບາຍແກ່ລູກຄ້າທີ່ນຳໃຊ້ເຈົ້າ. ກໍຈະຮູ້ໄດ້ເລີຍວ່າອີກຈັກນາທີຈຶ່ງເຕັມ ເຮົາກໍຈຶ່ງຢູ່ໄດ້ ແລ້ວກໍສາມາດອອກໄປຊຳລະຄ່າສາກໄດ້. ແລ້ວນັ້ນກໍເປັນ BZ4X ຈາກໂຕໂຍຕ້າລາວຂອງພວກເຮົາ. ລົດຄັນນີ້ບໍ່ໄດ້ເປັນແຕ່ລົດໄຟຟ້າທຳມະດາເນາະ, ແຕ່ເປັນລົດໄຟຟ້າທີ່ນຳປະສິດທິພາບທຸກຢ່າງມາໃຫ້ທ່ານສຳຜັດໄດ້, ບໍ່ວ່າຈະເປັນມໍເຕີຄູ່ໜ້າຫຼັງ, ຂັບເຄື່ອນສີ່ລໍ້, ຂັບໄປດ້ວຍໄລຍະທາງໄກສຸດເຖິງ 570 ກິໂລແມັດ ຕາມມາດຕະຖານຢູໂຣບ. ພ້ອມກັນນັ້ນກໍສາມາດສາກໄຟ DC ໄດ້ສູງເຖິງ 150 ກິໂລວັດ ແລະ ໄຟ AC ໄດ້ເຖິງ 22 ກິໂລວັດ, ເຮັດໃຫ້ລົດຄັນນີ້ສາມາດນຳໃຊ້ໄປທົ່ວທຸກຫົນແຫ່ງໃນປະເທດລາວໄດ້. ການຂັບຂີ່ໃນເສັ້ນທາງທຸລະກັນດານກໍສາມາດໄປໄດ້. ບໍ່ວ່າຈະເປັນການຂັບໃນເມືອງ ຫຼື ຂັບໄປຕ່າງແຂວງ ກໍສາມາດໄປເຖິງເປົ້າໝາຍໄດ້ຢ່າງທຸກປະການ. ສະນັ້ນ ຖ້າໃຜທີ່ສົນໃຈຢາກຂັບລົດທີ່ມີປະສິດທິພາບສູງ, ຄຸນນະພາບດີ ແລະ ມີຄວາມທົນທານ, ແນະນຳໃຫ້ມາລອງ ແລະ ນຳໃຊ້ Toyota BZ4X ຄັນນີ້ເລີຍ, ເພາະມັນເປັນທັງລົດຄອບຄົວ, ສາມາດບັນຈຸສຳພາລະໄດ້ຫຼາຍ ແລະ ມີປະສິດທິພາບສູງ, ປະຢັດພະລັງງານໄປພ້ອມເນາະ, ບໍ່ໄດ້ປ່ອຍມົນລະພິດ ຫຼື ອາຍເສຍໃດອອກມາເລີຍ ແລະ ສຳຄັນສຸດກໍເປັນລົດທີ່ປະກອບມາຈາກຍີ່ປຸ່ນໂດຍຕົງເລີຍ. ຄຸນນະພາບ ແລະ ຄວາມທົນທານນີ້ຖືວ່າຍີ່ປຸ່ນບໍ່ໄດ້ນ້ອຍໜ້າໃຜເລີຍ. ທຸກຄົນສາມາດເຂົ້າໄປສູນ ແລະ ຕົວແທນຈຳໜ່າຍ ສາມາດທົດລອງຂັບຂີ່ໄດ້ ແລະ ສຳຜັດຕົວຈິງວ່າສິ່ງທີ່ເຮົາເວົ້າມານີ້ແທ້ຫຼືບໍ່. ພ້ອມກັນນັ້ນກໍຢາກໃຫ້ຝາກໃຫ້ທຸກຄົນເນາະ ເຂົ້າໄປທົດລອງ ແລະ ກໍຢາກໃຫ້ທຸກຄົນນີ້ຝາກຕິດຕາມ, ຝາກກົດໄລ້, ກົດແຊ ແລະ ຕິດຕາມເພຈໂຕໂຍຕ້າລາວຂອງພວກເຮົາຕໍ່ໄປ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຂໍຂອບໃຈ.